ກາບສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງທຸກໆຄົນເນາະ ພີ່ນ້ອງເນາະ. ມື້ນີ້ຈະມາເວົ້າກ່ຽວກັບມີຄົນລາວ ຫຼືວ່າເຈ້ຄົນລາວຄົນໜຶ່ງຊີ້ຊະເນາະ ພີ່ນ້ອງ, ລາວເອົາມາອັດຄລິບເນາະ, ເຊິ່ງຂ້ອຍກໍຫາຄລິບນັ້ນບໍ່ເຈີແລ້ວເນາະ, ຂ້ອຍເຊບໄວ້ແຕ່ວ່າຫາບໍ່ເຈີແລ້ວເນາະ. ກໍຄືລາວເວົ້າວ່າ ຢູ່ປະເທດລາວນີ້ເນາະ ມີວຽກເຮັດງານທຳເຍອະແຍະຫຼາຍແຮງເນາະ, ແຕ່ວ່າຄົນລາວນີ້ຫຼັ່ງໄຫຼມາເຮັດງານໃນປະເທດໄທເນາະ, ເພາະວ່າຢູ່ປະເທດລາວນີ້ເລືອກງານເນາະ, ເງິນເດືອນ 4-5 ລ້ານນີ້ບໍ່ຢາກເຮັດ, ເພິ່ນເວົ້າຈັ່ງຊີ້ເດ້ພີ່ນ້ອງ. ໂອ້ໂຫເນາະ, ເພິ່ນວ່າເພິ່ນຈ້າງຮ້ານອາຫານນີ້ນະ ແມ່ນບໍ່? ເງິນເດືອນ 4 ລ້ານ 5 ເນາະພີ່ນ້ອງ, ຄົນລາວນີ້ບໍ່ເຮັດເນາະ. ເພິ່ນວ່າໄປເຮັດງານຢູ່ປະເທດໄທ ໄປເຮັດວຽກຢູ່ປະເທດໄທຫັ້ນນະ ມັນກໍບໍ່ແຕກຕ່າງຈາກຢູ່ລາວດອກ, ເພິ່ນເວົ້າຈັ່ງຊີ້ເດ້ພີ່ນ້ອງ. ໂອ້ໂຫເນາະ, ເພິ່ນວ່າມາເຮັດງານໃນປະເທດໄທກໍເງິນເດືອນກໍຫຼັກໝື່ນເນາະ, ເສຍຄ່າພາສປອດ ເສຍຄ່າຫ້ອງ, ເພິ່ນວ່າເສຍຄ່າລົດ ຄ່າໂນ່ນຄ່ານີ້ ລາວເວົ້າຫັ້ນນະ. ມັນຊິເຫຼືອບໍ່ກີ່ບາດດອກ ລາວວ່າຈັ່ງຊີ້ເນາະພີ່ນ້ອງ. ກໍຄືຂ້ອຍກໍຫາຄລິບນັ້ນບໍ່ເຈີແລ້ວເນາະ. ໂອ້ໂຫ ຂ້ອຍຢາກເຮັດຄລິບຕອບແຮງເນາະພີ່ນ້ອງ. ໝູ່ຂ້ອຍນີ້ນະ ເຮັດງານສົ່ງດິນບລັອກນີ້ ຈັ່ງຊີ້ມັນໜັກແຮງເດ້ ເຮັດງານສົ່ງດິນບລັອກ. ຂ້ອຍກໍເຄີຍໄປເຮັດຢູ່ລາວເນາະ ໄດ້ວັນລະບໍ່ຮອດແສນເນາະ, ບໍ່ຮອດແສນຊ້ຳເນາະ. ໝູ່ຂ້ອຍປັດຈຸບັນນີ້ກໍເຮັດວຽກກໍໜ້າຈະໄດ້ເງິນຢູ່ທີ່ລ້ານ 2 ລ້ານບໍ? ຖ້າຈຳບໍ່ຜິດກໍໜ້າຈະ 2 ລ້ານ 2 ລ້ານ 5 ບໍ ຫຼືເທົ່າໃດນີ້ແຫຼະເນາະພີ່ນ້ອງ, ປະມານນີ້ເນາະ. ເຊິ່ງມັນບໍ່ໄດ້ຫຼາຍເລີຍ 2 ລ້ານເນາະ, ພັນໜຶ່ງ ປັດຈຸບັນນີ້ 600,000 ຕີກົມໆ ອ່ະ 670,000 ຊະ ອ່ະ 670,000 ບາງສະຖານທີ່ອາດຈະໄດ້ 700,000 ໄປແລ້ວ 1,000 ບາດຫັ້ນນະ. ແລ້ວມີຄົນລາວຄົນໜຶ່ງຫັ້ນແຫຼະເນາະ ອອກມາເວົ້າວ່າ ໄປເຮັດວຽກຢູ່ພຸ້ນຢູ່ພີ້ບໍ່ຕ່າງກັນ ເພິ່ນວ່າ. ໂອ້ໂຫ ບໍ່ເຄີຍມາເຮັດວຽກຢູ່ໄທບໍ? ໜ້າຈະລົບຄລິບເນາະ, ຂ້ອຍຊິວ່າຊິເອົາມາໃຫ້ພີ່ນ້ອງໄດ້ເບິ່ງເນາະ ແລ້ວກໍໃຫ້ພີ່ນ້ອງໄດ້ຕັດສິນນຳກັນວ່າ ເຮັດວຽກຢູ່ໄທກັບເຮັດວຽກຢູ່ລາວເນາະ. ແລ້ວກໍອີກຢ່າງລາວກໍເວົ້າອີກໄດ້ວ່າ ຄົນລາວທີ່ມາເຮັດງານໃນປະເທດໄທກໍຄືພວກທີ່ເລືອກວຽກ ເພິ່ນວ່າ. ໂອ້ໂຫເນາະ, ພວກທີ່ເລືອກວຽກ ພວກທີ່ບໍ່ຢາກເຮັດວຽກເນາະ. ປະມານນີ້ນະ. ເຊິ່ງຂ້ອຍຈະມາຕອບເລີຍນະ, ຖ້າໄດ້ເງິນເດືອນແພງໆເນາະ ບໍ່ມີຜູ້ໃດທີ່ຢາກໄປຕ່າງປະເທດດອກເນາະພີ່ນ້ອງເນາະ. ໄປຕ່າງປະເທດຫ່າງຈາກຄອບຈາກຄົວເນາະພີ່ນ້ອງເນາະ, ຫ່າງຈາກຄອບຈາກຄົວເນາະ. ບໍ່ມີໃຜຢາກໄປດອກ ແຕ່ມັນຈຳເປັນເນາະ. ຢູ່ທາງບ້ານຂ້ອຍນີ້ ເອົາຊີ້ຊະເນາະ, ຢູ່ທາງບ້ານຂ້ອຍນີ້ນະ ຖ້າໄດ້ເງິນເດືອນແບບວ່າ ຖ້າທຽບໃສ່ປະເທດໄທແລ້ວກໍ 10,000 ຊະ 10,000 ກໍປະມານຈັກລ້ານບໍ? 6 ລ້ານບໍເນາະ, 5-6 ລ້ານປະມານນີ້ເນາະ. 5-6 ລ້ານ ມັນຊິໄດ້ຢູ່ບໍ່ເນາະ? 4 ລ້ານ 5 ມັນກໍຍັງນ້ອຍຢູ່ນະ, ຍັງນ້ອຍຢູ່ເນາະ ພີ່ນ້ອງ ແມ່ນບໍ່? ຢູ່ໄທນີ້ນະ ບາງສະຖານທີ່ນະພີ່ນ້ອງ, ແຕ່ສ່ວນຫຼາຍແລ້ວເຮົາຈະເຫັນແບບວ່າ ເງິນເດືອນນີ້ຫັ້ນນະ ຫຼັກໝື່ນເນາະ, ຢ່າງຂີ້ລ້າຍກໍ 6-7 ພັນໄດ້ແລ້ວເນາະພີ່ນ້ອງເນາະ. ຫ້ອງບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້ ຫ້ອງ 6-7 ພັນນີ້ຫັ້ນນະພີ່ນ້ອງ. ຫ້ອງບໍ່ໄດ້ເຊົ່າ ເຂົ້າບໍ່ໄດ້ຊື້ເນາະ, ກໍກິນຢູ່ນຳເຂົາ. ຖ້າທຽບໃສ່ກັນແລ້ວກໍມັນກໍຍັງຫຼາຍກວ່າຢູ່ລາວເດ້. ແມ່ນຢູ່ ບາງທີເຮັດບັດເນາະ, ເຮັດບັດກໍ ຖ້າເຮົາເຮັດບັດໃບອະນຸຍາດເຮັດງານກໍ ມັນກໍບໍ່ໄດ້ແພງປັດຈຸບັນນີ້ນະ, 6-7 ພັນກໍໄດ້ແລ້ວເນາະ. ເຮົາກໍຈ່າຍແຄ່ເດືອນດຽວກໍໝົດແລ້ວຫັ້ນເດ້, ທີ່ເຫຼືອກໍເຮົາກໍເກັບເນາະ ຖ້າຜູ້ທີ່ຢາກເກັບເງິນຫັ້ນນະ. ອັນນີ້ຈະມາເວົ້າເນາະພີ່ນ້ອງ. ເນາະ ຂ້ອຍກໍງົງແຮງເນາະວ່າ ຈຶ່ງກ້າໄປທຽບໄດ້ຈັ່ງໃດ, ຈຶ່ງກ້າມາເວົ້າໄດ້ຈັ່ງໃດວ່າ ຄົນລາວທີ່ມາເຮັດງານໃນປະເທດໄທຄືພວກທີ່ເລືອກງານເນາະ. ບໍ່ໄດ້ເລືອກດອກງານນັ້ນນະ, ຖ້າເງິນເດືອນມັນເໝາະສົມນະ. ຢູ່ລາວນີ້ ໂອ້ຍ ເຮັດວຽກໜັກເດ້ເນາະ, ເງິນນີ້ບອກໄດ້ເລີຍວ່າບໍ່ສົມກັບທີ່ເຮົາເຮັດວຽກທີ່ໜັກເນາະ. ຢ່າງຂ້ອຍນີ້ໄປສົ່ງດິນບລັອກເນາະ, ໄດ້ເງິນເດືອນບໍ່ຮອດເທົ່າໃດວະ ຕອນນັ້ນ 50 ບໍ່ເນາະ, 50 ກໍປະມານ 100 ໜຶ່ງນີ້ແຫຼະ, ວັນລະ 100 ອະ ແຕ່ຈັ່ງຊີ້ຊະ. ສູງສຸດໃຫ້ວັນລະ 200 300 ເອົາ ບໍ່ເພີບໍ່ຮອດຊ້ຳ 300 200 ນີ້ກໍວ່າແພງແລ້ວເນາະ. ໂອ້ໂຫ ຖ້າຕີເປັນເງິນບາດຫັ້ນນະ. ແລ້ວບັດນີ້ເຮົາເຮັດວຽກຈ່າຍເປັນເລດເງິນກີບເນາະ, ເອົາໄປຊື້ຂອງເຂົາຄິດເລດອັດຕາແລກປ່ຽນບາດ ບາດນີ້ ໂອ້ໂຫ ເຈົ້າຊິສູ້ໄຫວບໍ່ເນາະ? ມັນແພງແຮງເລດບາດຫັ້ນນະ. ບາງຄົນນີ້ 100 ໜຶ່ງນີ້ເຂົາຕີໄປຊະ 70 70 ແບບນີ້. ແລ້ວເຈົ້າເຮັດວຽກ ມື້ລະເທົ່າໃດ? ມື້ລະແສນ. ແລ້ວເຈົ້າໄປຊື້ຂອງມື້ລະ ຕົວຢ່າງຊື້ຊີ້ນງົວຊະ ຊື້ຊີ້ນໝູຊະ ໂລລະ 70 ໝົດແລ້ວເດ້. ຂ ຄ່າແຮງມື້ໜຶ່ງ ຊິມີຫຍັງ ຊິມີເງິນເກັບມາແຕ່ໃສ? ອັນນີ້ກໍຈະມາເວົ້າປຽບທຽບກັນນະພີ່ນ້ອງ ລະຫວ່າງຄ່າແຮງຢູ່ໄທກັບຄ່າແຮງຢູ່ລາວເນາະ. ຖ້າຄ່າແຮງຢູ່ໄທ ເຮົາຍົກດິນບລັອກນີ້ນະ ຂ້ອຍເຫັນເຂົາຫາງານຂັ້ນຕ່ຳແລ້ວນະ 400 ເນາະ ຖ້າພວກທີ່ເຮັດກໍ່ສ້າງເນາະ. ແຕ່ຄົນລາວເຮົາສ່ວນຫຼາຍແລ້ວ ເຂົາເຈົ້າບໍ່ເຮັດກໍ່ສ້າງນີ້ນະ ທີ່ມາໃນປະເທດໄທ ກໍມີສ່ວນໜ້ອຍເນາະ. ແຕ່ຂ້ອຍຈະເຫັນ ກໍຟັງຈາກປະສົບການໝູ່ຄູ່ອີ່ຫຍັງ ເຂົາກໍບອກວ່າຄົນລາວນີ້ບໍ່ຢາກເຮັດເນາະ ວຽກກໍ່ສ້າງ. ສ່ວນຫຼາຍແລ້ວຈະເຫັນຄົນລາວນະ ຮ້ານອາຫານເອີຍ ໂຮງງານເອີຍ ນາຍຈ້າງຄົນໄທກໍຍັງເວົ້າວ່າ ຄົນລາວນີ້ຈະບໍ່ຄ່ອຍເຮັດວຽກກໍ່ສ້າງ ຈະບໍ່ຄ່ອຍເຫັນ ຈະເຫັນແຕ່ພະມ້າ ແລ້ວກໍຂະເໝນເນາະພີ່ນ້ອງ ປະມານນີ້ ຫຼືວ່າກຳປູເຈຍນັ້ນແຫຼະເນາະ ທີ່ເຮັດວຽກກໍ່ສ້າງນະ. ສ່ວນຫຼາຍແລ້ວເຮົາຈະເຫັນມີແຕ່ຄົນພະມ້າ ຢູ່ແຖວໆຂ້ອຍນີ້ແຮງຫຼາຍ ພະມ້າເນາະ ເຮັດວຽກກໍ່ສ້າງ ເຮັດວຽກເຮືອນວຽກບ້ານຫັ້ນນະພີ່ນ້ອງ ເຮັດເຮືອນເຮັດຫຍັງຫັ້ນນະ ເຮັດຫ້ອງແຖວຫຍັງ ເຮັດບ້ານ ຫຼືວ່າເຮັດໝູ່ບ້ານອີ່ຫຍັງ ໃນໝູ່ບ້ານຈັດສັນນີ້ ໂອ້ໂຫ ຄົນລາວເຮົາກໍເຫັນຫຼາຍຢູ່ເນາະ ແຕ່ເຮັດວຽກອັນນັ້ນນະ ສ່ວນຫຼາຍກໍ່ສ້າງນະບໍ່ຄ່ອຍເຫັນເລີຍນະ ຈະເຫັນກໍຈະເຫັນຢູ່ດູແລສວນອີ່ຫຍັງນີ້ນະ ດູແລສວນແບບວ່າຕາມບ້ານອີ່ຫຍັງ ເຂົາເອີ້ນວ່າບ້ານຈັດສັນເນາະ ບ້ານແບບວ່າບ້ານຫຼູໆ ເປັນໝູ່ບ້ານຫັ້ນນະພີ່ນ້ອງ ເປັນໝູ່ບ້ານທີ່ຄົນລວຍເຂົາມັກຢູ່ ເຮືອນຫຼັງງາມໆຫັ້ນນະ ມັນຈະມີຢູ່ຄົນລາວເຮົາແບບວ່າຕັດແຕ່ງກິ່ງໄມ້ ຫົດຕົ້ນໄມ້ຫຍັງ ຈະເຫັນຢູ່ເນາະ ຕັດຫຍັງຕັດຫຍ້າຫຍັງຈະເຫັນຢູ່. ພະມ້າກໍມີເນາະ ແຕ່ວຽກກໍ່ສ້າງຢ່າງເຊັ່ນເນາະ ເຮັດສະພານເອີຍ ຢູ່ປະເທດໄທນີ້ເນາະ ເຮັດສະພານເອີຍ ເຮັດຖະໜົນສູງໆເອີຍ ເຮົາຈະເຫັນແຕ່ພະມ້າກັບຄົນກຳປູເຈຍເນາະ ຫຼືວ່າຄົນຂະເໝນ ເຮົາຊິເຫັນຫັ້ນນະ. ແຕ່ປັດຈຸບັນນີ້ກໍຊິເຫັນຫຼາຍກໍແມ່ນພະມ້າເນາະ ເພາະວ່າຄົນກຳປູເຈຍເຂົາກໍກັບປະເທດເຂົາແລ້ວເນາະພີ່ນ້ອງ ປະມານນີ້ເນາະ. ເທົ່າທີ່ເຮົາເຫັນເນາະພີ່ນ້ອງ ຢູ່ເສັ້ນສະໝຸດສາຄອນ ເສັ້ນພະລາມ 2 ນີ້ຫັ້ນນະ ທີ່ເຂົາເຮັດສະພານດັງໆຫັ້ນນະ ກໍມີແຕ່ພະມ້າພີ່ນ້ອງ ພະມ້າ ແລ້ວກໍມີຄົນໄທນຳເນາະ ທີ່ເຂົາເຮັດວຽກອັນນີ້ນະ. ຄ່າແຮງເຂົາກໍ ຫ້ວຍ ເປັນຊ່າງນີ້ກໍ 600-700 ຂຶ້ນໄປພຸ້ນແຫຼະ ຖ້າເປັນຜູ້ກຳມະກອນທົ່ວໄປນີ້ເນາະ ກໍຈະໄດ້ລະ 400 ເນາະ 400 ເຖິງ 500 ຖ້າເຮົາເປັນວຽກແດ່ ຖ້າບໍ່ເປັນວຽກກໍໄດ້ລະ 400 ປະມານນີ້ເນາະພີ່ນ້ອງ ເຮັດວຽກຢູ່ປະເທດໄທກໍ່ສ້າງຫັ້ນນະ. ແຕ່ບໍ່ຮູ້ວ່າກິນຢູ່ນຳເພິ່ນບໍ່ ແຕ່ບາງສະຖານທີ່ເພິ່ນກໍປະກາດຫານະ ກິນຟຣີຢູ່ຟຣີນະ ບໍ່ເສຍຄ່ານ້ຳຄ່າໄຟ ເພາະວ່າເຂົາມີແຄມໃຫ້ຄົນງານຢູ່ເດ້ ຄົນທີ່ແບບວ່າຮັບເໝົາເຮັດວຽກກໍ່ສ້າງນີ້ນະ ກໍນອນໃນແຄມເລີຍ ແບບວ່າເຫັນບໍ່ ແຄມຄົນງານຫັ້ນນະ ປະມານນີ້ນະພີ່ນ້ອງ ກໍບໍ່ໄດ້ເສຍຄ່ານ້ຳຄ່າໄຟອີ່ຫຍັງເນາະ. ນາຍຈ້າງເສຍໃຫ້ໝົດເນາະ ບາງທີເຂົ້າສົງເຂົ້າສານຫຍັງກໍແລ້ວແຕ່ຕົກລົງກັນເນາະພີ່ນ້ອງ ບາງສະຖານທີ່ ບາງນາຍຈ້າງກໍເຂົາກໍຊື້ເຂົ້າສານໃຫ້ເນາະ ຊື້ເຂົ້າສານໃຫ້ ມີອາຫານໃຫ້ພ້ອມເນາະ ເຮັດກິນເອງຫຍັງປະມານນີ້ເນາະ. ບາງສະຖານທີ່ເຂົາກໍຫ້ອງເຊົ່າເຂົ້າຊື້ກໍມີຄືກັນເນາະພີ່ນ້ອງ ກໍມີ ແຕ່ກໍເງິນເດືອນກໍຊິແພງເນາະ. ສ່ວນຫຼາຍແລ້ວ ຖ້າຫ້ອງເຊົ່າເຂົ້າຊື້ ເຂົາກໍຊິໃຫ້ວັນໜຶ່ງກໍບໍ່ຕ່ຳແລ້ວ 400 ຫຼື 500 ເນາະພີ່ນ້ອງເນາະ. ບາງຄົນ ຄົນລາວເຮົາເນາະ ຢູ່ເຮັດວຽກວັນລະ 400-500 ກິນຢູ່ນຳເພິ່ນ ໂອ້ໂຫ ກໍສະອອນເຂົາເດ້ພີ່ນ້ອງ ທີ່ໄດ້ເງິນເດືອນຫຼາຍເນາະພີ່ນ້ອງ ປະມານນີ້ນະ. ຄລິບນີ້ກໍເວົ້າໄປເລື້ອຍໆເນາະ ເພາະວ່າເຫັນຄົນລາວຄົນໜຶ່ງຫັ້ນນະ ທີ່ເວົ້າວ່າເຮັດວຽກຢູ່ໄທຫັ້ນ ກໍບໍ່ຕ່າງຈາກບ້ານເຮົາ. ໂອ້ໂຫ ຖ້າມັນບໍ່ຕ່າງແທ້ຫັ້ນ ບໍ່ມີດອກຄົນລາວຊິມາປະເທດໄທຫັ້ນ ແມ່ນບໍ່ພີ່ນ້ອງ? ບໍ່ມີໃຜທີ່ຢາກມາດອກ ຖ້າໄດ້ເງິນເດືອນຫຼັກໝື່ນຫັ້ນນະ ຕໍ່ໃຫ້ຫ້ອງເຊົ່າກໍຢ່ານະ ຖ້າຢູ່ແຖວເຮືອນແຖວບ້ານຂ້ອຍນະພີ່ນ້ອງ ກິນເຂົ້າເອງກໍຢ່າ ຊິໜຶ້ງເຂົ້ານີ້ ໝູ່ຂ້ອຍນີ້ນະ ເງິນເດືອນ 2 ລ້ານບໍ່ ຫຼືເທົ່າໃດນີ້ແຫຼະ ຍັງກິນເຂົ້າເອງຢູ່ເລີຍເນາະ. ຕອນເຊົ້ານີ້ຕ້ອງພາຍເຂົ້າໄປ ພາຍຕິບເຂົ້າເຂົ້າໄປ ໄປເຮັດວຽກຫັ້ນນະ ເນາະ ປະມານນີ້ເນາະພີ່ນ້ອງເນາະ ຢູ່ລາວ. ແຕ່ຖ້າວ່າເດືອນລະໝື່ນນະ ເດືອນລະໝື່ນນີ້ ຂ້ອຍຊິເມືອຢູ່ລາວເລີຍ ຂ້ອຍຊິເມືອເຮັດຢູ່ລາວເນາະ ກິນຢູ່ເອງກໍຢ່າເນາະ ຂ້ອຍຈະເມືອແລ້ວກໍນອນຢູ່ເຮືອນເນາະ. ເປັນຫຍັງ ເຮັດວຽກແລ້ວໄປຢູ່ເຮືອນ ໄປກິນເຂົ້າຢູ່ເຮືອນກໍໄດ້ ເອົາຖືເຂົ້າໄປກໍໄດ້ ຖືເຂົ້າ ປີ້ງປາປີ້ງຫຍັງກໍໄປໄດ້ເນາະ ພົກໄປກິນເອົາຈັ່ງຊີ້ເອົາ ໜຶ້ງເຂົ້າເອົາ ກໍເກັບໄດ້ຢູ່ ຖ້າມັນເປັນແບບນີ້ເນາະ. ຖ້າມັນໄດ້ເດືອນລະໝື່ນແທ້ນະ ໂອ້ຍ ມັນບໍ່ໄດ້ເດີເນາະພີ່ນ້ອງເນາະ ບໍ່ໄດ້ ບໍ່ໄດ້ແນ່ນອນ. ຢ່າງແພງຫຼາຍກໍ 8-9 ພັນປະມານນີ້ແຫຼະ 8-9 ພັນກໍກິນຢູ່ເອງອີກ ອີ່ຫຍັງອີກ ນູ້ນນີ້ນັ້ນ ນ້ຳມັນລົດ ນ້ຳມັນລົດອີກເນາະ. ແຕ່ຖ້າໝື່ນໜຶ່ງນີ້ກໍຍັງບໍ່ຢາກຢູ່ເລີຍນະ ຄ່ານ້ຳມັນລົດ ນ້ຳມັນລົດຍັງໄປແຕ່ລະມື້ນະ. ນ້ຳມັນປັດຈຸບັນນີ້ແຮງແພງ ໂອ້ຍ ສ່ຳວ່າເຮັດງານເຕີມນ້ຳມັນລົດ ປະມານນີ້ເນາະພີ່ນ້ອງເນາະ. ໂອເຄເນາະ ຄລິບນີ້ກໍຊິຈົບປະມານນີ້ເນາະພີ່ນ້ອງເນາະ ເວົ້າຍາວ.